ໂດຍ ພໍ່ແມ່ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງໄທ ພໍ່ແມ່ພີ່ນ້ອງທາງຕ່າງປະເທດກໍຄືກັນເດີພີ່ນ້ອງເດີເນາະ. ຍິນດີເຂົ້າສູ່ຊ່ອງຂອງບ່າວຈິດອຸທຸມພອນ ພີ່ນ້ອງເອີຍ. ກະມື້ນີ້ເນາະ ພໍ່ພີ່ນ້ອງ ທາງບ່າວຈິດເອງກະຢູ່ທີ່ເຮືອນເນາະ ວ່າແລ້ວກະຫຼາຍມື້ຫຼາຍວັນນີ້ແຫຼະເນາະ ພໍ່ພີ່ນ້ອງ ທີ່ວ່າທາງບ່າວຈິດເອງເນາະ ບໍ່ໄດ້ອັບເດດໃຫ້ກັບພໍ່ແມ່ພີ່ນ້ອງເບິ່ງ ວ່າເຮືອນຂອງບ່າວຈິດນີ້ເນາະ ທາງບ່າວນ້ອຍນີ້ເນາະ ພໍ່ພີ່ນ້ອງ ເຮັດຮອດຂັ້ນຕອນໃດພີ່ນ້ອງເອີຍ. ມື້ນີ້ເນາະ ທາງບ່າວຈິດເອງກະມີວຽກຢູ່ບ້ານ ກະບໍ່ໄດ້ໄປງານພີ່ນ້ອງເອີຍ ກະໄດ້ຖືເອົາໂອກາດນີ້ແຫຼະ ຖືເອົາໂອກາດນີ້ເນາະ ພໍ່ພີ່ນ້ອງ ຖ່າຍອັບເດດເຮືອນໃຫ້ກັບພໍ່ແມ່ພີ່ນ້ອງເບິ່ງເນາະ ພໍ່ພີ່ນ້ອງເອີຍ. ໂອເຄພີ່ນ້ອງ ໂດຍເນາະ ພໍ່ພີ່ນ້ອງ ກະຄືຊິປະມານນີ້ເດີເນາະ. ກະສຳລັບແຮ່ກັບຊາຍເນາະ ພໍ່ພີ່ນ້ອງ ທາງບ່າວຈິດເອງວ່າ ໂອ້ ຖືວ່າຍັງຫຼາຍ ຍັງຫຼາຍພໍສົມຄວນຢູ່ພີ່ນ້ອງເອີຍ. ກະຄືຊິປະມານນີ້ແຫຼະ. ບັດນີ້ເນາະ ພໍ່ພີ່ນ້ອງ ທາງບ່າວຈິດເອງກະຖ່າຍໃຫ້ກັບພໍ່ແມ່ພີ່ນ້ອງເບິ່ງເນາະ. ອັນນີ້ຄືຊິເປັນທາງມຸມດ້ານໜ້າເນາະ ພໍ່ພີ່ນ້ອງ ມຸມດ້ານໜ້າຂອງເຮືອນເນາະ. ດຽວບ່າວຈິດຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງທາງໃນເນາະ ວ່າທາງບ່າວນ້ອຍເພິ່ນເຮັດຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ບັນຍາກາດຢູ່ທາງບ້ານເຮົາເນາະ ພໍ່ພີ່ນ້ອງ ບັນຍາກາດຢູ່ຝັ່ງລາວເດີພີ່ນ້ອງເດີເນາະ. ຕອນນີ້ກໍຢາກຊິເຢັນໆ ເນື່ອງຈາກວ່າມີລົມພັດແດ່ພີ່ນ້ອງເອີຍ. ຫົວລົມເລີ່ມເຂົ້າມາແລ້ວເດີພີ່ນ້ອງເດີເນາະ. ມື້ນີ້ບ່າວຈິດກັບບ່າວຄຳກະຢຸດງານພີ່ນ້ອງເອີຍ ເນື່ອງຈາກວ່າໄປສົ່ງສະການແມ່ເຖົ້າເນາະ ແມ່ເຖົ້າເພິ່ນເສຍພີ່ນ້ອງເອີຍ. ທາງບ່າວຈິດກັບບ່າວຄຳກະຢຸດງານ ມີແຕ່ວ່າບ່າວແສນກັບບ່າວຕ້າເພິ່ນໄປງານພີ່ນ້ອງເອີຍ. ມາ ດຽວທາງບ່າວຈິດເອງຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ອັນນີ້ກໍຈະເປັນລົດບ່າວນ້ອຍເນາະ ອັນນີ້ກໍຈະເປັນລົດເກົ່າຂອງບ່າວຈິດເນາະ ພໍ່ພີ່ນ້ອງ ກະຄືຊິປະມານນີ້ແຫຼະ. ອັນນີ້ກໍຈະເປັນລົດຂອງບ່າວຈິດເອງ ທີ່ວ່າອ້າຍກັບເອື້ອຍເພິ່ນຊື້ໃຫ້ ແລ້ວກະລົດຊາເລ້ງພີ່ນ້ອງ ພໍ່ແມ່ພີ່ນ້ອງເອງກໍຄືຊິຈຳກັນໄດ້ດີຢູ່ເນາະ ພໍ່ພີ່ນ້ອງ. ນີ້ແຫຼະ ລົດຊາເລ້ງເນາະ ແຕ່ພໍ່ເພິ່ນຂີ່ບໍ່ເປັນພີ່ນ້ອງ ມີແຕ່ລູກໆນີ້ແຫຼະ. ໂດຍ ນີ້ເດ້ພີ່ນ້ອງເນາະ ຕອນນີ້ກະທາງບ່າວນ້ອຍເພິ່ນກໍ່ທາງໜ້ານີ້ ຖືວ່າສຳເລັດແລ້ວເດີພີ່ນ້ອງເດີເນາະ ສຳເລັດແລ້ວ. ບລັອກແກ້ວບັດນີ້ ບລັອກແກ້ວນີ້ໃສ່ສີ່ອັນພີ່ນ້ອງ ວ່າຊິໃສ່ຫ້າອັນນະ ມັນບໍ່ເໝາະເນາະ ສີ່ອັນນີ້ພໍດີງາມພີ່ນ້ອງ. ທາງປ່ອງຢ້ຽມນະໃສ່ສາມອັນ ກາງຄ່ຳກາງຄືນນີ້ແຈ້ງພີ່ນ້ອງເອີຍ. ແຕ່ກີ້ວ່າຊິບໍ່ໃສ່ພຸ້ນແຫຼະ ບັດນີ້ກະທາງອ້າຍຮັກກັບອັນນ່າ ຖ້າພໍ່ເພິ່ນ ຄວາມຄິດອັນດຽວກັນພີ່ນ້ອງເອີຍ ກໍເລີຍອ້າຍເພິ່ນກໍເລີຍຊື້ມາໃຫ້ພີ່ນ້ອງເອີຍ. ມາ ບັດນີ້ກໍຊິເຂົ້າໄປທາງຂ້າງໃນເນາະ. ໂດຍ ໂດຍ ປາດໂທ້ ໂດຍ ເປັນຈັ່ງໃດ ເປັນຈັ່ງໃດ ເຫັນກ້ອງແລ້ວ ເຫັນກ້ອງແລ້ວເປັນຈັ່ງໃດ? ສະບາຍດີ ເອົາພໍ່ ສະບາຍດີ ສະບາຍດີ ໂອ້ ສະບາຍດີ ສະບາຍດີ ຄືນັ່ງງາມແທ້ນີ້. ນັ່ງຍາວນະ ຮະ? ນັ່ງຍາວ ຄືນັ່ງຍາວແທ້ ເປັນຈັ່ງໃດນີ້ ຂັດແຂ້ງຂັດຂາບໍ່? ມັນເປັນແຂ້ງ ໂອ້ ກິນເຂົ້າໄດ້ໄໝ? ກິນແລ້ວ ບໍ່ ສະບາຍດີ ສະບາຍດີ. ໂອ້ ງາມຢູ່ດອກ ຄຳເຮັດແບບນີ້ເນາະ. ໂດຍ ກໍຄືເຂົ້າມາບ້ານແລ້ວຕິແມ່? ມາແລ້ວ ມາປະມານຈັກມື້ແລ້ວນີ້? ໂອ້ ມາແຕ່ມື້ພະຫັດໄດ້ຈັກມື້ ໄດ້ຈັກຄືນ ໄດ້ສາມສີ່ຄືນແລ້ວບໍ່? ພະຫັດ ດຽວນີ້ກໍວັນພະຫັດເນາະ ອາທິດໜຶ່ງນີ້ໄດ໋ນີ້. ອາທິດໜຶ່ງບໍ່? ໂດຍ ໂດຍ ກໍ ມື້ພະຫັດ ແມ່ນ ກໍເປັນຈັ່ງໃດແມ່ ເຮືອນທາງອັນນ່ານອກ ແລ້ວແລ້ວບໍ່? ຍັງ ເອົ້າ ຄືວ່າຍັງບໍ່ພໍ ອັນທີ່ວ່າປຸກໄດ້ຊະ? ປຸກໄດ້ແລ້ວ ປຸກໄດ້ແລ້ວເນາະ ຍັງແຕ່ດິນກໍ່ ດິນກໍ່ຍັງແລ້ວ. ດີໃຈຫຼາຍບໍ່? ໂອ້ ດີໃຈແລ້ວເນາະ ດີໃຈ ດີໃຈບໍ່? ບໍ່ມີເງິນກໍໄດ້ເຮືອນ. ເອົ້າ ກໍຄື ລູກຊ່ວຍກໍດີແລ້ວ ມີແຮງແລ້ວ ມີລູກຊ່ວຍ. ໂອ້ ໂດຍ ໂດຍ ເອົ້າ ກໍດີໃຈເນາະແມ່ເນາະ ດີໃຈແລ້ວ. ຄິດວ່າຊິບໍ່ໄດ້ຊ່ຳນີ້ເດ້ເນາະ. ບໍ່ ວ່າຊິບໍ່ໄດ້ຊ່ຳນີ້ ເອີ ຊິນອນແຕ່ແດ່ຢູ່ຂີ້ຕົມນີ້ແຫຼະ. ເອີ ໂດຍ ໂດຍ ເອົາ ໂອເຄຊັ້ນເນາະ ດຽວຊິພາພໍ່ແມ່ພີ່ນ້ອງໄປເນາະ ເບິ່ງພີ່ນ້ອງເອີຍ ວ່າທາງບ່າວນ້ອຍເພິ່ນເຮັດຮອດຂັ້ນຕອນໃດ. ເອົ້າ ບ່າວນ້ອຍ ສະບາຍດີ ສະບາຍດີ ສະບາຍດີແມ່ເນາະ ສະບາຍດີ ສະບາຍດີເນາະ. ກຳລັງເຂົ້າແບບ ກຳລັງເຂົ້າແບບ ກຳລັງເຂົ້າແບບແມ່ນບໍ່? ແມ່ນ. ໂອ້ ມື້ນີ້ກໍຄືທາງຫ້ອງນີ້ ຄັນວ່າເຂົ້າແບບແລ້ວກໍມື້ອື່ນພຸ້ນບໍ່ ຈັ່ງໃດກໍ? ກໍຊິໄດ້ແກະອອກເນາະ. ໂອ້ ແລ້ວກໍຊິເທ ຊິກໍ່ ຄືແບບນີ້ເດ້ບ່າວນ້ອຍ. ອັນນີ້ ອັນນ່າ ເທຕັ້ງແຕ່ຕອນໃດນີ້? ເທມື້ເຊົ້ານີ້ພີ່ນ້ອງເອີຍ. ຄືເຮົາໄດ້ກໍ່ຢູ່ບໍ່ນີ້? ກໍ່ມື້ອື່ນພຸ້ນນະ ມື້ອື່ນ. ໂອ້ ມື້ອື່ນກໍຊິ ຄືເລື່ອງເທຄານນີ້ ມື້ຕໍ່ມື້ເລີຍແມ່ນບໍ່? ແມ່ນ. ໂອ້ ປົກກະຕິມັນກະຄືນໜຶ່ງເນາະ. ແຕ່ມັນກະແຂງຢູ່ເດ້ ບ່າວນ້ອຍນີ້ເນາະ. ແຂງ ແຂງ ແຂງໄດ້ນີ້ ແຕ່ວ່າເຮົາຢາກໃຫ້ຄວາມມັນນະ ແມ່ນ ແຂງ ຄວາມ ແຂງ. ກໍເອົາເປັນແບບ ແຕ່ວ່າເຮົາເທແລ້ວກະມັນແຂງກະແກ້ວກະໄດ້ ແຕ່ມັນຫາກ ຄັນຊິບໍ່ແຂງຄັກປານໃດນະ. ບໍ່ຄັກເນາະ. ແມ່ນ. ຕ້ອງອັນນ່າ ແນວໃດກະມື້ອື່ນພຸ້ນແຫຼະເນາະ. ແມ່ນ. ໄດ້ກໍ ເປັນຈັ່ງໃດບ່າວນ້ອຍ ເມື່ອຍບໍ່ ເຮັດຄົນດຽວ? ພີ່ນ້ອງເອີຍ ທັງໄກ່ຕິເຕຍ. ເບິ່ງດູບ່າວຄຳ. ກະເມື່ອຍຢູ່ພີ່ນ້ອງເນາະ ກະຄົນດຽວພີ່ນ້ອງເອີຍ. ໂອ້ ກະບ່າວນ້ອຍກະບໍ່ຄິດວ່າຊິໄດ້ເຮັດຮອດຊ່ຳນີ້ພີ່ນ້ອງເອີຍ. ເປັນຈັ່ງໃດ ຄືເລື່ອງການກໍ່ເຮືອນນີ້ ອັນໃດຍາກທີ່ສຸດ? ເຂົ້າແບບພີ່ນ້ອງເອີຍ. ເຂົ້າແບບບໍ່? ແມ່ນ. ເຂົ້າແບບ ເທຄານ ເທນີ້ແຫຼະ ມັນກະຢາກຊ້າແດ່ເນາະ. ພວກກໍ່ພວກຫຍັງກະຄືຊິໄວຢູ່ພີ່ນ້ອງ. ມັນໄວບໍ່? ແມ່ນ. ອໍ ເຮົາຊ້າກະຊ້າຍ້ອນເຂົ້າແບບ. ເລື່ອງເຂົ້າແບບເນາະ. ແມ່ນ. ໂດຍ ໂດຍ ເອົາເນາະ ພໍ່ພີ່ນ້ອງ ກະຕອນນີ້ທາງບ່າວນ້ອຍກະເປົ້າໝາຍຄືເຂົ້າແບບໂຕນີ້ ແລ້ວກະ ແມ່ນ ຊິໄປກໍ່ໂຕນັ້ນບໍ່ບັດນີ້? ເຂົ້າແບບນີ້ກະຊິເທ ເທແລ້ວກະຊິໄປກໍ່ຝາໂຕນັ້ນ. ໂອ້ ຕ້ອງເທກ່ອນເດ້ເນາະ. ເພາະວ່າມື້ອື່ນກະຊິໄດ້ກໍ່ຝານັ້ນຂຶ້ນເດ້. ໂອ້ ອັນນີ້ກັບໂຕນີ້ຕິ ອັນນີ້ກັບໂຕນີ້ກະຄືຊິແລ້ວນະ. ໂດຍ ໂດຍ ເອົາ ປູນຍັງຈັກສອບບາດນີ້? ຍັງເທົ່ານີ້ແມ່ນບໍ່? ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຍັງ 15 ສອບພີ່ນ້ອງ. ອໍ ຖືວ່າໃຊ້ໄປແລ້ວ 10 ສອບເນາະ. ໂອ້ ມີຮອດ 16 ພຸ້ນບໍ່? ອໍ ມາ ມາ ດຽວທາງບ່າວຈິດຊິເຂົ້າໄປທາງອັນນ່າປະຕູເນາະພີ່ນ້ອງ. ນີ້ແຫຼະເນາະ ຄືເຮືອນເນາະ ແຕ່ວ່າເລື່ອງບລັອກນີ້ຄືຢູ່ທາງນີ້ພີ່ນ້ອງເອີຍ. ຍັງບໍ່ທັນໄດ້ອອກ ໃຫ້ທາງບ່າວນ້ອຍເພິ່ນກໍ່ທາງພຸ້ນແຫຼະ ໃຫ້ທາງຊ່າງເພິ່ນ. ແຕ່ວ່າທາງບ່າວນ້ອຍນີ້ຄືຊິບໍ່ໄດ້ຢູ່ຈົນກໍ່ເຮືອນຄົວແມ່ນບໍ່ ບ່າວນ້ອຍ? ແມ່ນ ບໍ່ໄດ້ຢູ່ພີ່ນ້ອງ. ເນາະ ເພາະວ່າທາງພຸ້ນກໍຍາກແດ່ພີ່ນ້ອງ. ໂອ້ຍເນາະ ພໍ່ພີ່ນ້ອງ. ລົງມາໃຫ້ເມືອກ່ອນພີ່ນ້ອງ. ໂດຍ ຕະກີ້ວ່າຊິ ແມ່ນ ວ່າຊິໃຫ້ທາງບ່າວນ້ອຍເພິ່ນເຮັດອີກເລີຍພີ່ນ້ອງ. ແມ່ນ. ແຕ່ວ່າທາງບ່າວນ້ອຍເພິ່ນກໍຄືວ່າແຫຼະ ທາງລູກທາງເມຍ ແມ່ນ ເພິ່ນກໍທ້ອງແກ່ແລ້ວພີ່ນ້ອງເອີຍ. ແມ່ນອ່ອນ ແມ່ມານເນາະ ເວົ້າໄດ້ກໍໄດ້. ໂດຍ ໂດຍ. ກຳລັງທ້ອງກຳລັງໄສ້ພີ່ນ້ອງເອີຍ. ກໍຄືເລື່ອງຫ້ອງເນາະ ທາງບ່າວຈິດເອງກໍວ່າໃຫ້ທາງບ່າວນ້ອຍເພິ່ນເຮັດຈີ້ໆໄປທາງນັ້ນແດ່ເນາະ. ບັດນີ້ກໍນີ້ແຫຼະພີ່ນ້ອງເອີຍ ອັນນີ້ຈະເປັນປະຕູເນາະ ປະຕູຫ້ອງພີ່ນ້ອງ. ບັດນີ້ກໍຄືເວົ້າແຫຼະເນາະ ອັນນີ້ເດ້ ນີ້ເດ້ ຖືວ່າແຈ້ງເດ້ພີ່ນ້ອງເອີຍ ຖືວ່າໂອເຄເນາະ ງາມຫຼາຍພີ່ນ້ອງເອີຍ. ນີ້ເດ້ເນາະ ກະຖືວ່າສູງ ຂອງບ່າວຈິດນະສູງເນາະ ພໍ່ພີ່ນ້ອງ ສູງຂຶ້ນ ຄວາມກວ້າງນີ້ກະຊິຢູ່ໃນປະມານ 2 ແມັດ ຫຼືວ່າ 3 ແມັດບໍ່ ພໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ ລືມແທກພີ່ນ້ອງ. ແຕ່ກະມັນສູງເນາະ ສູງພີ່ນ້ອງ. ກະດີໃຈພີ່ນ້ອງເອີຍ ທີ່ວ່າໄດ້ມາຮອດຊ່ຳນີ້ແລ້ວເນາະ. ມີແຕ່ວ່າບ່າວນ້ອຍເພິ່ນກະຄືຊິກໍ່ແຫຼະພີ່ນ້ອງ ມື້ອື່ນນີ້ທາງບ່າວນ້ອຍເພິ່ນກໍ່ເນາະ ມື້ອື່ນນີ້ເນາະ ກໍ່ຂ້າງນີ້ພີ່ນ້ອງ ກໍ່ຂ້າງນີ້ເດີເນາະ ນີ້ແຫຼະ ແຖວນີ້ແຫຼະ. ບ່ອນນີ້ກໍຈະເປັນບ່ອນອັນນ່າ ນັ່ງຫຼິ້ນ ຫຼືວ່າບ່ອນຮັບແຂກເນາະ ເວລາແຂກ ຫຼືວ່າມີໝູ່ຄູ່ເພິ່ນມານັ່ງຫຼິ້ນຢູ່ທາງໃນເຮືອນ ແຕ່ວ່າບ່ອນນັ່ງຫຼິ້ນສຸດໆ ກໍຄືຈະຢູ່ທາງຂ້າງນອກພຸ້ນແຫຼະພີ່ນ້ອງ. ຍັງຊິໄດ້ເທຄານຢູ່ເດີ ເອົ້າ ຍັງຊິໄດ້ເທພື້ນຢູ່ເນາະ. ກະຄືຊິແນວນີ້ແຫຼະ ມີແຕ່ວ່າໃຫ້ທາງບ່າວນ້ອຍເພິ່ນເຮັດໄປກ່ອນພີ່ນ້ອງ. ມື້ນີ້ກະມີແຕ່ວ່າເຮັດຫັ້ນແຫຼະເນາະ ພໍ່ພີ່ນ້ອງເບິ່ງເດີ. ທາງບ່າວຈິດເອງຊິອອກມາຂ້າງນອກເນາະ ຂ້າງນອກໃຫ້ພໍ່ແມ່ພີ່ນ້ອງເບິ່ງ ນີ້ແຫຼະ. ຄືບ່າວນ້ອຍເພິ່ນນະຊິ ຫຼັງຈາກວ່າເພິ່ນເທຄານຕອນນັ້ນເນາະ ພໍ່ພີ່ນ້ອງ ເທຄານ ກະເລື່ອງການກໍ່ຮອບນີ້ ທາງບ່າວນ້ອຍເພິ່ນນີ້ຄືຊິກໍ່ແລ້ວມື້ນີ້ພີ່ນ້ອງ. ມັນກະຊິຢູ່ໃນປະມານກ້ອນບລັອກສອງແຖວໜຶ່ງພີ່ນ້ອງ ຄືຊິບໍ່ດົນເນາະ ບໍ່ດົນປານໃດພີ່ນ້ອງເອີຍ. ອັນນີ້ກະຈະເປັນຢູ່ທາງເຮືອນຄົວພີ່ນ້ອງເອີຍເນາະ. ນີ້ເດີເນາະ ບ່ອນທາງບ່າວນ້ອຍເພິ່ນເນາະ ເພິ່ນບອກວ່າ ໂອ້ຍ ຄືຊິບໍ່ໄດ້ເຮັດແຫຼະ ເພິ່ນວ່າ. ແຕ່ວ່າທາງບ່າວຈິດເອງກະຈ້າງແລ້ວພີ່ນ້ອງ ຈ້າງກັບທີມງານຊ່າງໝູ່ຂອງສາວພໍ່ເພິ່ນນັ້ນແຫຼະ ຢູ່ໃນລາຄາຄ່າຈ້າງນີ້ 2 ລ້ານພີ່ນ້ອງເອີຍ 2 ລ້ານເນາະ. ແລ້ວກະຈ້າງດິນມາຖົມອີກ ຫຼັງລະ 150,000 ພີ່ນ້ອງ. ບ່າວຈິດເອົາສີ່ຫຼັງເນາະ ແຕ່ວ່າທາງອ້າຍຮັກເພິ່ນກະໄດ້ອັນນ່າ ອອກໃຫ້ແຫຼະພີ່ນ້ອງເອີຍ. ເພິ່ນວ່າ ເອົ້າ ບອກຊ່າງເດີ ເພິ່ນວ່າເນາະ ຖ້າຫາກວ່າມາເຮັດກະທາງອ້າຍເພິ່ນຊິອອກໃຫ້ເນາະ ພໍ່ພີ່ນ້ອງ. ກະປະມານ 2 ລ້ານພີ່ນ້ອງເອີຍ ກະຄືຊິປະມານນີ້ແຫຼະເນາະ. ປາດໂທ້ ລໍຕິດຕາມຮັບຊົມເບິ່ງພີ່ນ້ອງວ່າຊິເປັນຈັ່ງໃດເນາະ ເຮືອນຊິອອກມາແບບໃດ ແລະກະຍັງຊິເຮັດປະຕູ ອອກຢູ່ເດ້ພີ່ນ້ອງເອີຍ ປະຕູອອກຢູ່ຂ້າງນີ້ເນາະ. ບໍ່ແລ້ວກະບາງທີເນາະ ເຮົາຂັບມານຳທາງ ເຮົາກະຊິເຂົ້ານີ້ເລີຍພີ່ນ້ອງເອີຍ ເຂົ້າຢູ່ນີ້ເນາະ ເຮັດປະຕູລ່ວງເລີຍນະພີ່ນ້ອງ ປະຕູລ່ວງໄປພຸ້ນເລີຍເນາະ ພຸ້ນແຫຼະພີ່ນ້ອງເອີຍ. ນີ້ ຖືວ່າໂອເຄພີ່ນ້ອງ ໂອ້ ຄັກຫຼາຍເນາະ. ບ່າວຈິດເອງກໍບໍ່ໄດ້ມາອັບເດດໃຫ້ກັບພໍ່ແມ່ພີ່ນ້ອງເບິ່ງນີ້ ກໍຖືວ່າດົນພໍສົມຄວນແລ້ວລະ ເນື່ອງຈາກວ່າບ່າວຈິດເອງກໍບໍ່ໄດ້ຄ່ອຍຢູ່ເຮືອນເນາະ. ບັດນີ້ກໍຖືເອົາໂອກາດນີ້ແຫຼະເນາະ ພໍ່ພີ່ນ້ອງ ຖ່າຍໃຫ້ກັບພໍ່ແມ່ພີ່ນ້ອງເບິ່ງ ເນື່ອງຈາກວ່າມື້ນີ້ກໍບໍ່ໄດ້ໄປວຽກແດ່ພີ່ນ້ອງ. ກະຄືຊິປະມານນີ້ເນາະ ເລື່ອງເທິງເຮືອນເທິງຊານນີ້ ບ່າວຈິດບໍ່ພາຂຶ້ນກໍໄດ້ພີ່ນ້ອງເອີຍ ພໍ່ແມ່ພີ່ນ້ອງເຄີຍຂຶ້ນແລ້ວເນາະ. ເທິງເຮືອນເທິງຊານກໍຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະ ແຕ່ວ່າທາງຕອນນີ້ກະບ່າວນ້ອຍເພິ່ນກຳລັງເນາະ ກຳລັງກໍ່ ນີ້ກໍ່ມື້ນີ້ແມ່ນບໍ່ບ່າວນ້ອຍ? ແມ່ນ. ໂອ້ ເນາະ ມື້ນີ້ໄດ້ອັນນ່າ ເທຄັນໂຕຂ້າງນັ້ນ ແລ້ວກະໄດ້ກໍ່ໂຕນີ້ແມ່ນບໍ່? ແມ່ນ. ໂອ້ ແລ້ວກະຫຼັງຈາກວ່າ ຄົນດຽວ ຄົນດຽວເນາະພໍ່ພີ່ນ້ອງ ຄັນວ່າສອງຄົນນະ ທາງບ່າວນ້ອຍເພິ່ນເຂົ້າແບບຜູ້ນີ້ມາກໍ່ທາງນີ້ກະຄືຊິໄດ້ໄວຢູ່ເນາະ. ແຕ່ກະບໍ່ເປັນຫຍັງພີ່ນ້ອງເອີຍ ມັນກະຊິແລ້ວເດ້ເນາະ ບ່າວນ້ອຍ. ແລ້ວ ຈະອີກມື້ໜຶ່ງພີ່ນ້ອງເອີຍ. ແມ່ນ ບ່າວນ້ອຍເພິ່ນນະ ຮັບງານ ຖືວ່າໂຕນີ້ຖືວ່າສຳເລັດພີ່ນ້ອງເອີຍ. ສຳເລັດເນາະ. ແຕ່ວ່າ ຜ່ານຢູ່ບໍ່ພີ່ນ້ອງ? ຜ່ານຢູ່ ຜ່ານຢູ່ ຜ່ານຫຼາຍ ຜ່ານຫຼາຍເນາະ. ບ່າວນ້ອຍເພິ່ນພ້າວຊື່ເດ້ພີ່ນ້ອງ ຄັນວ່າເພິ່ນບໍ່ພ້າວ ບາງທີກະຊິໃຫ້ເພິ່ນໄປເຮັດວຽກ. ອ້າວ ຢູ່ທາງບ້ານແຫຼະພີ່ນ້ອງເອີຍ. ແຕ່ບໍ່ມີຄົນ. ໂອ້ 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 ໂດຍ ໂດຍເນາະ ພໍ່ພີ່ນ້ອງ. ຈັກມື້ໄດ້ເຮັດມາ ປະມານ 10 ປາຍເລີຍ. ເຮົາເຮັດແບບວ່າປະມານແບບເນັ້ນຄຸນນະພາບແດ່ພີ່ນ້ອງ ໃຈເຢັນເລື່ອງການເທຄານເນາະ. ແມ່ນ. ເທຄານມັນນີ້ແບບຊ້າແດ່ພີ່ນ້ອງເອີຍ. ກະຊ້ານຳເທຄານພີ່ນ້ອງ. ໂອ້ ນີ້ເດ້ເນາະ. ເຮົາຊິເຂົ້າແບບເຂົ້າຫຍັງຫັ້ນນະ. ຊ້າ ຖ້າວ່າກໍ່ກໍຄືຊິບໍ່ຊ້າພໍເນາະ ມັນຄືຊິງ່າຍຢູ່. ເຂົ້າແບບນີ້ເຮົາກໍຕ້ອງຕັດໄມ້ໃສ່ນະ ເສດພວກເສດອີ່ຫຍັງໃສ່. ໂອ້ ກະຊ້າ. ໂອ້ ຖືວ່າງາມຫຼາຍເນາະ ພໍ່ແມ່ພີ່ນ້ອງເພິ່ນກະອັນອອກຄຳຄິດເຫັນມາກະ ໂອ້ ໃຫ້ທາງບ່າວນ້ອຍເພິ່ນໄປເຮັດວຽກ ຫຼືວ່າປັດຈຸບັນນີ້ກະກຳລັງເຮັດເຮືອນຢູ່ນະ ເຮືອນພໍ່ແມ່ພີ່ນ້ອງ. ຄັນແຕ່ວ່າທາງບ່າວນ້ອຍເພິ່ນບັດພ້າວແດ່ພີ່ນ້ອງເອີຍ. ກັບອີກຢ່າງກໍຄັນວ່າເພິ່ນບໍ່ໄດ້ເມືອກໍວ່າຊິຈ້າງເພິ່ນຕໍ່ໂຕນີ້ແຫຼະພີ່ນ້ອງ ແຕ່ວ່າ ໂອ້ຍ ວ່າເພິ່ນກໍຄືວ່າແຫຼະເນາະ ພ້າວນຳລູກ ກໍຍາກເນາະ. ຍາກພີ່ນ້ອງເອີຍ. ຖ້າວ່າບໍ່ຍາກກໍຊິເຮັດໃຫ້ຢູ່ພີ່ນ້ອງ. ເອົາ ຖືວ່າໂອເຄເນາະ ພໍ່ແມ່ພີ່ນ້ອງເພິ່ນ ຜ່ານຢູ່ເນາະ. ຜ່ານຢູ່ ຜ່ານຢູ່. ຜ່ານ. ພໍ່ແມ່ພີ່ນ້ອງເພິ່ນຄອມເມັນເຂົ້າມາເນາະ ຍ້ອງຊົມ ກໍດີໃຈເນາະ ພໍ່ພີ່ນ້ອງ. ໂອ້ ຖືວ່າງາມຫຼາຍພີ່ນ້ອງເອີຍ. ອັນນີ້ເປີດປະຕູອອກຂ້າງນອກເດີພີ່ນ້ອງເດີເນາະ ບໍ່ໄດ້ແບບວ່າ ບໍ່ໄດ້ເອົາເຂົ້າໃນເນາະ. ບໍ່ໄດ້ເອົາເຂົ້າໃນ. ແມ່ນ. ແລ້ວແຕ່ຄວາມມັກນະ. ວ່າຈິນມັກຈັ່ງໃດຊະ ເອົາອອກນອກເຂົ້າໃນ. ບໍ່ຈັກແລ້ວບັດນີ້ ມີ ບໍ່ທຸບແລ້ວບັດນີ້ເຮັດເນາະ. ບໍ່ທຸບເນາະ. ແຕ່ທີແລກນະ ແຕ່ຍັງບໍ່ທັນໄດ້ຕັ້ງ. ທີແລກບໍ່? ແມ່ນ. ແຕ່ຄວາມຄິດຂອງນີ້ວ່າຈະເອົາປະຕູຕົວນີ້ນະເຂົ້າໃນເດ້. ເພາະວ່າມັນຊິເປີດທາງນີ້ ມັນກໍ ແມ່ນ ແຄບແມ່ນບໍ່? ວ່າຢາກໄດ້ແບບນັ້ນຢູ່ ຫາກຈະລັອກກໍບໍ່ເປັນຫຍັງ. ແຕ່ວ່າຈິດບໍ່ບອກເນາະ. ແມ່ນ ຜິດນຳບໍ່ຈິດເອງພີ່ນ້ອງເອີຍ ແຕ່ກໍບໍ່ເປັນຫຍັງດອກເນາະ ງາມຢູ່ພີ່ນ້ອງ. ແບບໃດກໍຄືກັນເນາະ ເຮົາກໍແມ່ນຊິວ່າເປີດໄວ້ຕະຫຼອດເນາະ. ແຕ່ວ່າໃຫ້ມັນງາມແມ່ນບໍ່ ເຮົາກໍຕ້ອງເອົາປະຕູຕົວນີ້ເຂົ້າໃນຢູ່ແລ້ວ. ຕົວນີ້ມັນຊິແຄບເດ້ວ່າຊິ ເຮົາເປີດປະຕູເຂົ້າໃນມັນຊິໂລ່ງກວ່າກັນເດ້. ໂດຍ ໂດຍ ໂດຍ. ເອົ້າ ວ່າກໍບໍ່ເປັນຫຍັງພີ່ນ້ອງເອີຍ ກະເຮົາກໍບໍ່ໄດ້ແບບວ່າມີຂອງອີ່ຫຍັງມາກມາຍເນາະ ມີແຕ່ແບບວ່າເຮົາໄດ້ຫ້ອງນອນນີ້ເຮົາກໍດີໃຈແລ້ວພີ່ນ້ອງ. ແລ້ວກໍມັນບໍ່ເປັນຫຍັງດອກພີ່ນ້ອງ ສຳລັບບໍ່ຈິດນະ. ແຕ່ວ່າແມ່ນເວົ້າເລື່ອງຄວາມ ມັນກໍດີຄົນລະແບບຄືວ່ານະພີ່ນ້ອງ. ແມ່ນ. ໄຂອອກທາງນັ້ນ ທາງຫ້ອງບັດກວ້າງບາດນີ້ຫັ້ນນະ ຄັນເວົ້າໄປນະ. ໂອເຄພີ່ນ້ອງ ກໍຖືວ່າຊິປະມານນີ້ແຫຼະເນາະ. ທາງບ່າວນ້ອຍເພິ່ນກໍ່ຂຶ້ນ ກໍຊິຕັ້ງສ້າງສາບ ເລື່ອງສາບນີ້ເຮົາຍັງບໍ່ທັນໄດ້ມີງົບເນາະ ກໍຄືເລື່ອງການໂບກນີ້ແຫຼະພີ່ນ້ອງ. ຄືຊິຍັງບໍ່ໄດ້ນອນງ່າຍພີ່ນ້ອງ ຄັນວ່າຫ້ອງບໍ່ແລ້ວເນາະ. ຄັນວ່າເຮົາຍັງບໍ່ໄດ້ເທຂອກເທຄານນີ້ ເຮົາຄືຊິກໍ່ບໍ່ແລ້ວເດ້ພີ່ນ້ອງເອີຍ ໂຕນີ້ເນາະ. ບັດນີ້ກະຄັນວ່າຫ້ອງບໍ່ແລ້ວ ເຮົາກໍຍັງແບບບໍ່ກ້າລົງມານອນເດ້ເນາະ ພໍ່ພີ່ນ້ອງເນາະ. ໂອ້ ໂອເຄ ໂອເຄຊັ້ນເນາະ ພໍ່ພີ່ນ້ອງ. ປາໂຕ ເຮັດຈັ່ງໃດພໍ່? ເຮັດຫຍັງຫັ້ນນະ? ເກັບຟືນນີ້ແຫຼະ ແຕ່ຟືນໄຟ. ຟືນໄຟແມ່ນບໍ່? ໂອ້ ຄືຊິປະມານນີ້. ເປັນຈັ່ງໃດ ເຮືອນໃກ້ຊິແລ້ວນະ ດີໃຈບໍ່? ໂອ້ ທຳມະດາແຫຼະ. ບໍ່ທຳມະດາບໍ່? ດີໃຈເດ້. ດີໃຈແມ່ນບໍ່? ໃຜບໍ່ດີໃຈກໍບໍ່ແມ່ນຄົນແຫຼະເຮີ້ຍ. ໂດຍ ໂດຍ ໂດຍ. ເກັບພື້ນ. ເກັບພື້ນບໍ່? ດີໃຈແມ່ນບໍ່ພໍ່? ດີໃຈຫຼາຍ. ໂອ້ ກະແນວນີ້ແຫຼະເນາະພໍ່ພີ່ນ້ອງ ເພາະວ່າຕັ້ງແຕ່ເກີດແມ່ນບໍ່ພໍ່? ໂອ້ ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍເຫັນແມ່ນບໍ່? ບໍ່ຝັນນະ. ບໍ່ຝັນເນາະ ບໍ່ຝັນວ່າຊິໄດ້ແມ່ນບໍ່? ບໍ່ແລ້ວ ອາຍໝູ່ແຫຼະຕະກີ້. ອາຍບໍ່? ອາຍບ້ານອາຍເມືອງພຸ້ນແຫຼະ. ເຂົ້າຕາລ່າງກໍມີ ເຂົ້າຕາລ່າງກໍມີແຕ່ຂີ້ຕົມແມ່ນບໍ່? ໂອ້ຍ ຄົນເວົ້າ ໂອ້ຍ ເຮືອນລາວເຂົາດອກກະເດຍແທ້. ໂດຍ ເອົາເນາະພໍ່ພີ່ນ້ອງ ເອົາ ມັນກໍຄືເວົ້າແຫຼະເນາະ ຮອດຍາມແລ້ວພີ່ນ້ອງເອີຍ ບຸນຫຼາຍ. ມາເບິ່ງວ່າ. ໂອ້ ໂດຍ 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 ເອົາ ຂອບໃຈດ້ວຍ ອັນນ່າ ລູກແດ່ ຂອບໃຈ ອັນນ່າ ຂອບໃຈຫຼາຍ ໂດຍ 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 ອວຍໄຊອວຍພອນໃຫ້ກັບ ອັນນ່າ ອ້າຍຮັກກັບເອື້ອຍຮັກເພິ່ນນີ້ເດີເນາະ. ທີ່ໄດ້ມາຊ່ວຍເຫຼືອ. ໂດຍ ພໍ່ນີ້ກໍດີມົກດີໃຈຫຼາຍໆ ບາດນີ້ນັ້ນຍັງບໍ່ແລ້ວແຫຼະ ເຮືອນຫັ້ນ ຊິເຮັດດຳເນີນຕໍ່ໄປນີ້ແຫຼະ ຖ້າມັນສຳເລັດພຸ້ນແຫຼະ. ໂດຍ ແຕ່ຖ້ານອນຂ້າງລ່າງໄດ້ພຸ້ນແຫຼະເນາະ. ພຸ້ນແລ້ວ. ຢາກນອນຂ້າງລ່າງຫຼືວ່າຢາກນອນຂ້າງເທິງນີ້? ຢາກນອນໃສກໍນອນແລ້ວ ມັນແລ້ວແຫຼະບາດ. ໂດຍເນາະ. ຂໍໃຫ້ລູກຮັກນະຢູ່ດີມີແຮງ. ໂດຍ ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດ້ ຈະເລີນໄປກ້າວໜ້າໄປ ສາທຸ ໝັ້ນຍືນ. ສາທຸ ໝັ້ນຍືນ ໝັ້ນຍືນເນາະພໍ່ພີ່ນ້ອງ. ໂດຍ ໂດຍ ໂດຍ. ເອົາ ກໍຄືຊິປະມານນີ້ເນາະພໍ່ພີ່ນ້ອງ ທາງບໍ່ຈິດເອງກໍຄືຊິໄດ້ຂໍຕົວຈົບຄລິບເດ້ເນາະພໍ່ພີ່ນ້ອງ. ເອົາ ເອົາ ໂອເຄຊະເນາະ ເອົາ ບ່າວນ້ອຍກັບພໍ່ເນາະ ເອົາ ສະບາຍດີ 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 ສະບາຍດີເນາະພໍ່ພີ່ນ້ອງ. ກໍຄືຊິປະມານນີ້ເນາະພໍ່ພີ່ນ້ອງ. ໂດຍເນາະພໍ່ພີ່ນ້ອງ ໂອ້ ໂດຍ ເອົາແມ່ ເອົາ ບ່າວຄຳເນາະ ເອົາ ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ໂອເຄເນາະພໍ່ພີ່ນ້ອງ ກໍຄືຊິປະມານນີ້ເດີເນາະພໍ່ພີ່ນ້ອງ ລົມໃນໄດ້ຂ້າງນອກເນາະ. ໂດຍເນາະພໍ່ພີ່ນ້ອງ ກໍຄືຊິປະມານນີ້ເດີເນາະພໍ່ພີ່ນ້ອງ ທາງບໍ່ຈິດເອງກໍໄດ້ອັບເດດເນາະ ຖ່າຍບັນຍາກາດ ຖ່າຍເຮືອນໃຫ້ກັບພໍ່ແມ່ພີ່ນ້ອງເບິ່ງ ກໍຖືວ່າສຳເລັດເສັດສິ້ນແລ້ວລະ. ມີແຕ່ວ່າມື້ນີ້ນະ ທາງບໍ່ຈິດເອງຄິດວ່າບ່າວນ້ອຍເພິ່ນນະ ກໍ່ຮອບແນ່ນອນເນາະພໍ່ພີ່ນ້ອງເນາະ. ທີ່ວ່າຕອນນີ້ກໍກຳລັງເຂົ້າແບບເທຄານ ທາງອັນນ່າ ຕົວໜ້າຫ້ອງເນາະພໍ່ພີ່ນ້ອງ ກໍຍັງບໍ່ທັນໄດ້ແລ້ວ ແຕ່ວ່າມື້ອື່ນນີ້ທາງບ່າວນ້ອຍເພິ່ນນີ້ຊິກໍ່ຫ້ອງພີ່ນ້ອງເອີຍ. ມື້ນີ້ເພິ່ນເຂົ້າແບບປຶບ ເພິ່ນຊິໄປກໍ່ຢູ່ທາງຫຼັງບ້ານແດ່ພີ່ນ້ອງ. ກໍຄືບ່ອນອັນນ່າ ຂ້າງປະຕູທີ່ວ່າເຮົາອອກໄປເຮືອນໃຜຫັ້ນແຫຼະ ທີ່ວ່າມັນຍັງບໍ່ທັນໄດ້ສຳເລັດເນາະພໍ່ພີ່ນ້ອງເນາະ. ກະດີໃຈພີ່ນ້ອງ ທາງບໍ່ຈິດເອງກໍໄດ້ ທີ່ວ່າໄດ້ເຮືອນເນາະ ທີ່ວ່າອ້າຍກັບເອື້ອຍເພິ່ນໄດ້ເຮັດມາເນາະພໍ່ພີ່ນ້ອງ. ຄືແຕ່ກີ້ເນາະ ແຕ່ກີ້ທາງບໍ່ຈິດເອງນະ ວ່າຊິເດືອນນີ້ເນາະພໍ່ພີ່ນ້ອງ ເດືອນນີ້ວ່າຊິເອົາບລັອກຈັກ 1000 ກ້ອນເນາະ ເດືອນໜ້າກໍຊິເອົາບລັອກອີກປະມານ 1000 ກ້ອນນີ້ແຫຼະ. ແຕ່ວ່າທາງອ້າຍເພິ່ນຊ່ອຍກໍຖືວ່າ 2000 ກວ່າເດີພີ່ນ້ອງ ບລັອກນີ້ເນາະ. ແລ້ວກະເດືອນຕໍ່ໄປຈະເອົາແຮ່ເອົາຊາຍ ເດືອນຕໍ່ໄປຈະເອົາບົງກອກບົງກົກ ແບບນີ້ນະພີ່ນ້ອງເອີຍ. ແຕ່ລະເດືອນຕ້ອງເອົາທີລະຢ່າງ ທາງບໍ່ຈິດຄິດຫັ້ນນະ. ແຕ່ວ່າທາງອ້າຍເພິ່ນປຶບມາບາດດຽວນີ້ກະ ໂອ້ ດີໃຈພີ່ນ້ອງ ດີໃຈຫຼາຍເນາະ. ແລ້ວກໍບໍ່ຈັກອັນນ່າຄວາມ ແລ້ວກໍບໍ່ຈັກຄຳແບບຂອບບຸນຂອບຄຸນ ຈັກວ່າຊິຕອບບຸນແທນຄຸນໃຫ້ກັບອ້າຍເພິ່ນຈັ່ງໃດພີ່ນ້ອງເອີຍ. ມີແຕ່ວ່າຄວາມຮັກແພງ ແລ້ວກໍຄິດຮອດຄິດເຖິງນີ້ແຫຼະພີ່ນ້ອງເອີຍ. ແລ້ວກໍຄວາມຈິງໃຈເນາະ ໃຫ້ກັບເອື້ອຍກັບອ້າຍເພິ່ນພີ່ນ້ອງ ທີ່ວ່າໄດ້ຊ່ວຍທາງບໍ່ຈິດມາເນາະ. ເພິ່ນຮັກເພິ່ນແພງຜູ້ໃຫຍ່ເນາະພໍ່ພີ່ນ້ອງ ເພິ່ນຮັກເພິ່ນແພງ ເພິ່ນຈຶ່ງຊ່ວຍເຫຼືອເນາະ. ທາງບໍ່ຈິດເອງກະຊຶ້ງເນາະ ແລ້ວກະດີໃຈພີ່ນ້ອງ ດີໃຈຫຼາຍເນາະ. ກະຄືຊິປະມານນີ້ຊະເນາະພໍ່ພີ່ນ້ອງ. ຈັ່ງໃດກະຄືວ່າເດີເນາະ ທາງບໍ່ຈິດເອງກະຂໍຂອບບຸນຂອບຄຸນເນາະ ແມ່ເນາະ ກະຄືທາງແມ່ອາລິນເນາະພໍ່ພີ່ນ້ອງ. ແມ່ທີ່ວ່າໄດ້ຊ່ວຍທາງບໍ່ຈິດມາ ກະເປັນດິນນີ້ກະເຂົ້າແບບວ່າຖົມເຮືອນນີ້ນະພີ່ນ້ອງ ຖົມເດີ່ນເຮືອນ ທີ່ວ່າບໍ່ໃຫ້ນ້ຳໃນເຂົ້າມາຕາລ່າງເຮືອນເນາະພໍ່ພີ່ນ້ອງ. ທາງແມ່ອາລິນເພິ່ນກະຊ່ອຍເນາະ ຊ່ອຍທາງບໍ່ຈິດມາກະຖືວ່າຫຼາຍພໍສົມຄວນຢູ່ ເປັນ 20 ກວ່າຫຼັງລົດພີ່ນ້ອງເອີຍ. ແລ້ວກະເຂົ້າຝາເຮືອນນຳແດ່ພີ່ນ້ອງເອີຍເນາະ. ທີ່ວ່າແມ່ອາລິນເພິ່ນຢູ່ຝຣັ່ງເສດພີ່ນ້ອງເອີຍ. ແມ່ເພິ່ນກະຊ່ອຍມາກະຫຼາຍສິ່ງຫຼາຍແນວຢູ່ເນາະ. ທາງບໍ່ຈິດເອງກະຄືວ່າເນາະພໍ່ພີ່ນ້ອງ ຈັ່ງໃດຈັ່ງໃດກະຄິດຮອດຄິດເຖິງແມ່ຄືເກົ່າເດີເນາະ. ຂໍໃຫ້ຢູ່ດີມີແຮງ. ຕອນນີ້ກະລົມແດ່ເນາະພໍ່ພີ່ນ້ອງເນາະ. ແລ້ວກະກາບຂອບຄຸນຂອບຄຸນເນາະ ແມ່ນ້ອຍນຳແດ່ພີ່ນ້ອງ. ແມ່ນ້ອຍຢູ່ປະເທດ ຢູ່ນີ້ເນາະ ທີ່ວ່າທາງແມ່ເພິ່ນກໍຊ່ອຍມາສົມທົບນີ້ແຫຼະພີ່ນ້ອງ ແລ້ວກໍທາງອັນນ່າ ນ້າບຸນທຳຂອງນ້າບຸນທຳຂອງອັນນ່າ ທ້າວດັງພີ່ນ້ອງເອີຍ ຄືທາງນ້າເພິ່ນກໍໄດ້ຊ່ອຍທາງບໍ່ຈິດມາກໍຫຼາຍສິ່ງຫຼາຍແນວຢູ່ ກໍທັງເປັນອັນນ່າ ຄ່າເສົາແດ່ພີ່ນ້ອງເອີຍ ຄ່າສ້າງນຳແດ່ເນາະ ຄ່າສ້າງຂ້າງເທິງພຸ້ນແຫຼະ ແລ້ວກໍຈະເປັນທາງແມ່ເນາະ ແມ່ເພິ່ນກໍບໍ່ປະສົງອອກຊື່ອອກນາມ ຢູ່ທີ່ປະເທດຝຣັ່ງເສດຄືກັນເນາະ ຄືນ້າບຸນທຳຂອງທ້າວດັງນີ້ຢູ່ປະເທດສະຫະລັດອາເມລິກາເນາະ ພໍ່ແມ່ພີ່ນ້ອງ ກໍດີໃຈພີ່ນ້ອງ ບໍ່ຈິດເອງກໍບໍ່ລືມບຸນລືມຄຸນເດີເນາະ ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ທີ່ວ່າຊ່ອຍທາງບໍ່ຈິດມາເນາະ ແລ້ວກໍລ່າສຸດກໍຄືວ່າແຫຼະເນາະ ທາງບໍ່ຈິດເອງກໍຂໍຂອບຄຸນຂອບຄຸນເອື້ອຍຮັກກັບອ້າຍຮັກເນາະ ທີ່ວ່າຊ່ອຍທາງບໍ່ຈິດມາ ຄວາມຝັນຂອງບໍ່ຈິດເນາະ ພໍ່ແມ່ພີ່ນ້ອງ ເປັນຈິງເນາະ ກໍຄືເລື່ອງການກໍ່ຫ້ອງແດ່ເນາະ ພໍ່ແມ່ພີ່ນ້ອງເນາະ ຢູ່ທາງໃຕ້ລ່າງນີ້ແຫຼະ ຈັ່ງໃດຈັ່ງໃດກໍຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ເອື້ອຍກັບອ້າຍເນາະ ເຮັດວຽກເຮັດການງານອັນໃດກໍຂໍໃຫ້ລາບລື່ນໄປດ້ວຍດີ ຂໍໃຫ້ມີຄົນຮັກຄົນແພງ ຂໍໃຫ້ຫົວໜ້າຮັກຫົວໜ້າຫອມເດີເນາະ ໃຫ້ມາສ່ຳນີ້ກໍຂໍໃຫ້ກັບຄືນໄປຫາອ້າຍກັບເອື້ອຍເປັນຮ້ອຍເທົ່າພັນເທົ່າເນາະ ສາທຸ ລ່ຳລວຍຍິ່ງໆຂຶ້ນໄປ ເດີນທາງໄປມາທາງໃດກໍຂໍໃຫ້ຕະຫຼອດປອດໄພເນາະ ໂອເຄພີ່ນ້ອງ ລວມເຖິງທາງພໍ່ແມ່ພີ່ນ້ອງນຳເດີເນາະ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈທາງບໍ່ຈິດຕະຫຼອດມາເນາະ ພໍ່ແມ່ພີ່ນ້ອງ ຂໍໃຫ້ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຢູ່ດີມີແຮງເດີເນາະ ສຳລັບຄລິບນີ້ເນາະ ພໍ່ແມ່ພີ່ນ້ອງ ທາງບໍ່ຈິດເອງກໍຂໍກ່າວຄຳວ່າ ສະບາຍດີ ໂອເຄພີ່ນ້ອງ.